ໄດ້ມີງານພົບປະສັງສັນສະຫຼອງບຸນກຸດຈີນປະຈຳປີ 2026 ຂອງນັກສຶກສາຈີນທີ່ກຳລັງສຶກສາຢູ່ມະຫາວິທະຍາໄລແຫ່ງຊາດລາວ ເພື່ອເປັນການຮັດແໜ້ນຄວາມສາມັກຄີ, ເພີ່ມທະວີການຮ່ວມມື ແລະ ສ້າງຄວາມຮູ້ສຶກອັນອົບອຸ່ນໃຫ້ແກ່ນັກສຶກສາຈີນທີ່ກຳລັງສຶກສາຢູ່ລາວ. ສຳລັບງານພົບປະສັງສັນສະຫຼອງບຸນກຸດຈີນປະຈຳປີ 2026 ຂອງນັກສຶກສາຈີນທີ່ສຶກສາຢູ່ມະຫາວິທະຍາໄລແຫ່ງຊາດລາວ ແມ່ນໄດ້ຈັດຂຶ້ນໃນມື້ນີ້ ກໍຄືວັນທີ 19 ມັງກອນ 2026 ໂດຍການເຂົ້າຮ່ວມຂອງສາດສະດາຈານປະລິນຍາເອກ ເດຊານຸລາດ ແສງດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດລາວ, ມີຄູອາຈານ ແລະ ນັກສຶກສາຈີນທີ່ກຳລັງສຶກສາຢູ່ມະຫາວິທະຍາໄລແຫ່ງຊາດລາວ. ເພື່ອເປັນການຮັດແໜ້ນຄວາມສາມັກຄີ, ເພີ່ມທະວີການຮ່ວມມື ແລະ ສ້າງຄວາມຮູ້ສຶກອັນອົບອຸ່ນໃຫ້ແກ່ນັກສຶກສາຈີນທີ່ສຶກສາຢູ່ລາວ, ກໍຄືທາງຄະນະນັກສຶກສາຈີນມະຫາວິທະຍາໄລແຫ່ງຊາດລາວ ໄດ້ມີການຈັດກິດຈະກຳງານພົບປະສັງສັນສະຫຼອງບຸນກຸດຈີນປະຈຳປີ 2026 ຂຶ້ນຢ່າງເປັນທາງການ. ບຸນກຸດຈີນ ຫຼື ເທດສະການລະດູໃບໄມ້ປົ່ງ ແມ່ນບຸນປະເພນີທີ່ຍິ່ງໃຫຍ່ ແລະ ເກົ່າແກ່ທີ່ສຸດຂອງປະຊາຊົນຈີນ, ເປັນສັນຍະລັກແຫ່ງການເລີ່ມຕົ້ນໃໝ່, ຄວາມຫວັງ ແລະ ການເຕົ້າໂຮມຄວາມສາມັກຄີໃນຄອບຄົວ ທີ່ນັກສຶກສາຈີນໄດ້ຈັດງານນີ້ຂຶ້ນໃນຮົ້ວມະຫາວິທະຍາໄລແຫ່ງຊາດລາວ. ບໍ່ພຽງແຕ່ແມ່ນການຮັກສາຮີດຄອງປະເພນີອັນດີງາມໄວ້ເທົ່ານັ້ນ, ແຕ່ຍັງແມ່ນຂົວຕໍ່ທາງດ້ານວັດທະນະທຳ, ເຮັດໃຫ້ນັກສຶກສາລາວ ແລະ ຄູອາຈານໄດ້ຮຽນຮູ້ເຂົ້າໃຈເຖິງອາລິຍະທຳອັນຮຸ່ງເຮືອງຂອງຈີນ. ສິ່ງນີ້ແມ່ນໄດ້ສະທ້ອນໃຫ້ເຫັນເຖິງສາຍພົວພັນມິດຕະພາບອັນເປັນມູນເຊື້ອ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ໂອກາດນີ້ ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດລາວ ກໍໄດ້ໃຫ້ຄວາມເຫັນວ່າ ກ່ອນອື່ນກໍແມ່ນສະແດງຄວາມຊົມເຊີຍຕໍ່ນັກສຶກສາຈີນທີ່ກຳລັງສຶກສາຢູ່ມະຫາວິທະຍາໄລແຫ່ງຊາດລາວ ທີ່ໄດ້ມີການຈັດກິດຈະກຳງານພົບປະສັງສັນສະຫຼອງບຸນກຸດຈີນ 2026 ໃນຄັ້ງນີ້ຂຶ້ນ, ຖືວ່າເປັນວາລະໂອກາດອັນສະຫງ່າລາສີແຫ່ງການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາຊົນຈີນ ແລະ ກໍສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 65 ປີ. ສາຍພົວພັນມິດຕະພາບຂອງສອງປະເທດໄດ້ຜ່ານການທົດສອບຂອງການເວລາ ແລະ ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ໃນເວລາທີ່ສຳຄັນ ແລະ ມີຄວາມໝາຍທາງປະຫວັດສາດນີ້ ທັງເປັນໂອກາດອັນເປັນສິລິມົງຄຸນ ເນື່ອງໃນໂອກາດບຸນກຸດຈີນ ທີ່ເປັນບຸນປະເພນີອັນດີງາມຂອງຊາດຈີນ ກຳລັງຈະໝູນວຽນມາເຖິງ. ໃນສົກສຶກສາ 2025-2026 ນີ້ ກໍຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ນັກສຶກສາຈີນທຸກຄົນ ທີ່ໄດ້ຕັ້ງໃຈສຶກສາຮ່ຳຮຽນ ປະຕິບັດລະບຽບວິໄນຂອງມະຫາວິທະຍາໄລແຫ່ງຊາດລາວໄດ້ຢ່າງດີເດັ່ນ ແລະ ມີສ່ວນຮ່ວມຢ່າງຕັ້ງໜ້າໃນກິດຈະກຳຕ່າງໆ. ພວກທ່ານແມ່ນບໍ່ພຽງແຕ່ເປັນນັກສຶກສາ, ແຕ່ວ່າຍັງເປັນທູດນ້ອຍທາງດ້ານວັດທະນະທຳ ທີ່ນຳເອົາມິດຕະພາບມາສູ່ສະຖາບັນແຫ່ງນີ້. ກິດຈະກຳຄັ້ງນີ້ຖືເປັນໂອກາດບຸນກຸດຈີນ ໃນການສ້າງເວທີແຫ່ງການພົບປະສັງສັນທີ່ເຕັມໄປດ້ວຍຄວາມອົບອຸ່ນ ເພື່ອໃຫ້ນັກສຶກສາທີ່ຢູ່ຫ່າງໄກຈາກປະເທດ ໄດ້ມາຮ່ວມກັນສຳຜັດກັບບັນຍາກາດອັນເບີກບານມ່ວນຊື່ນຂອງບຸນປີໃໝ່ ແລະ ຄວາມຮູ້ສຶກອັນອົບອຸ່ນຄືກັນກັບຢູ່ບ້ານເກີດຂອງຕົນ, ເຖິງແມ່ນວ່າຈະຢູ່ໃນຕ່າງແດນກໍຕາມ. ແລະ ພ້ອມນີ້ ກິດຈະກຳດັ່ງກ່າວກໍຍັງເປັນການເຜີຍແຜ່ວັດທະນະທຳອັນດີງາມຂອງຊາດຈີນ, ສົ່ງເສີມສາຍພົວພັນແລກປ່ຽນມິດຕະພາບລະຫວ່າງຊາວໜຸ່ມລາວ-ຈີນ, ພ້ອມທັງສະແດງໃຫ້ເຫັນເຖິງຈິດໃຈທີ່ຫ້າວຫັນ, ຄວາມສາມັກຄີ, ການຊ່ວຍເຫຼືອເຊິ່ງກັນແລະກັນຂອງນັກສຶກສາຈີນທີ່ສຶກສາຢູ່ມະຫາວິທະຍາໄລແຫ່ງຊາດລາວ, ກໍຄືສະຖາບັນການສຶກສາຕ່າງໆຢູ່ໃນລາວ ໃນສົກສຶກສາ 2025-2026 ມີນັກສຶກສາຈີນທັງໝົດແມ່ນ 698 ຄົນ, ນັກສຶກສາແລກປ່ຽນຈາກມະຫາວິທະຍາໄລຈີນຈຳນວນ 115 ຄົນ. ສຳລັບການຈັດງານຄັ້ງນີ້ແມ່ນມີການສະແດງສິລະປະ, ການຮ້ອງເພງ, ບົດຟ້ອນ, ຈັບສະຫຼາກລາງວັນ ແລະ ກໍກິດຈະກຳອື່ນໆທີ່ເຕັມໄປດ້ວຍຄວາມເບີກບານມ່ວນຊື່ນ.